ອັບເດດສະພາບອາກາດປະຈຳວັນເສົາ ວັນທີ 14 ກຸມພາ 2026. ສະພາບອາກາດໂດຍລວມແມ່ນອົບອຸ່ນເຖິງຮ້ອນ ແລະກໍແຫ້ງ, ແດດແຮງ. ອຸນຫະພູມສູງສຸດທົ່ວປະເທດປະມານ 32 ເຖິງ 36 ອົງສາ ແລະກໍມີລົມພັດເບົາໆ. ຄຸນນະພາບອາກາດ Air Quality Index ຢູ່ໃນລະດັບປານກາງ 60 ເຖິງ 90. ພາກເໜືອ ອຸນຫະພູມຊ່ວງເຊົ້າຢູ່ທີ່ 14 ເຖິງ 18 ອົງສາ, ຊ່ວງທ່ຽງຢູ່ທີ່ 24 ຫາ 29 ອົງສາ. ຢູ່ທາງຕອນໃຕ້ຂອງແຂວງໄຊຍະບູລີນີ້ ອຸນຫະພູມສູງຂຶ້ນເລັກນ້ອຍ. ຢູ່ທາງພາກກາງນີ້ ໄຊສົມບູນ, ວຽງຈັນ, ບໍລິຄຳໄຊ, ຄຳມ່ວນ ອຸນຫະພູມນີ້ໃກ້ຄຽງກັບພາກເໜືອ. ສ່ວນວ່ານະຄອນຫຼວງ ແລະກໍສະຫວັນນະເຂດນີ້ ອາກາດອົບອຸ່ນ ແລະ ຮ້ອນ. ອຸນຫະພູມຢູ່ທີ່ 18 ເຖິງ 21 ອົງສາໃນຊ່ວງເຊົ້າ ແລະກໍ 31 ເຖິງ 33 ອົງສາໃນຊ່ວງທ່ຽງ. ຢູ່ທາງພາກໃຕ້ນີ້ ອາກາດອົບອຸ່ນ ແລະ ຮ້ອນ. ອຸນຫະພູມໃນຊ່ວງເຊົ້ານີ້ຢູ່ທີ່ 19 ຫາ 23 ອົງສາ, ຊ່ວງທ່ຽງຢູ່ທີ່ 32 ຫາ 36 ອົງສາ. ເຂດປາກຊ່ອງ, ກະລຶມ, ດາກຈຶງ, ໂຕຍ, ສະໝວຍນີ້ ອາກາດເຢັນໃນຊ່ວງເຊົ້າ, ອຸນຫະພູມຢູ່ທີ່ 16 ເຖິງ 17 ອົງສາ, ຊ່ວງທ່ຽງຢູ່ທີ່ 26 ຫາ 29 ອົງສາ. ແລະກໍ PM 2.5 ເຂດທີ່ໄດ້ຮັບຜົນກະທົບນີ້ແມ່ນເມືອງໂຂງ ມີຄ່າເກີນມາດຕະຖານນີ້ໃນຊ່ວງກາງຄືນ.